ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. ໂອເຄ, ສຳລັບ EP ກ່ອນເນາະ, EP ກ່ອນເຮົາຈະຂຽນແຕ່ອະເນາະ, ອະຮອດໂຊະເນາະ ແມ່ນບໍ່? ອະຮອດໂຊະເນາະ. ມາເນາະ, ຕໍ່ມາ EP ນີ້ເນາະ, EP ນີ້ເຮົາຈະຮຽນຂຽນແຕ່ທະເນາະ, ທະຮອດໂຮະເນາະ. ທວນອ່ານຄືນໃໝ່ ແລ້ວກໍຂຽນໄປນຳເນາະ. ໂອເຄ, ມາເລີ່ມຕົ້ນແຖວທະນີ້ເນາະ. ທະຈະມີຢູ່ສີ່ເສັ້ນເນາະ, ຄ້າຍໆຕົວທີເນາະ, ຕົວນີ້ເນາະ, ທະ ສອງ ສາມ ສີ່ເນາະ, ເປັນທະເນາະ. ຕໍ່ໄປຈະເປັນຈິເນາະ, ຈື່ເນາະ, ມັນຈະເປັນຈິເນາະ, ມັນຈະບໍ່ແມ່ນທິເນາະ, ຕົວນີ້ເນາະ, ອ່ານມາເນາະ, ເສັ້ນທີໜຶ່ງເນາະ. ສອງ ຊຶເນາະ, ຕົວນີ້ກໍຈື່ຄືກັນເດີ, ມັນອ່ານພິເສດເນາະ, ຊຶເນາະ, ມັນຈະບໍ່ໄດ້ຕາມຕົວແຖວທະ, ມັນຈະເປັນຊຶເນາະ, ເສັ້ນດຽວເລີຍເນາະ. ຕໍ່ໄປຈະເປັນເທະເນາະ, ເທະກໍເສັ້ນດຽວຄືກັນ. ໂທະເນາະ, ສອງເສັ້ນເນາະ, ໜຶ່ງ ກໍສອງເນາະ. ແຖວຕໍ່ໄປເນາະ ຈະເປັນນະເນາະ, ແຖວນະເນາະ, ມີສີ່ເສັ້ນເນາະ, ນະເນາະ, ໜຶ່ງ ສອງ ສາມເນາະ ສີ່ ນະເນາະ, ຕົວນີ້ ນີ້ມີສາມເສັ້ນເນາະ, ໜຶ່ງ ສອງ ສາມ ນຸເນາະ, ນຸມີສອງເສັ້ນເນາະ, ໜຶ່ງ ສອງ ເນະເນາະ, ເນະກໍມີສອງເສັ້ນກັນ, ຂີດຊື່ລົງມາກ່ອນ ສອງ ໂນະເນາະ, ໂນະ ຕົວນີ້ຄ້າຍໆຫຍັງ? ຄ້າຍໆຕົວດໍບໍ່? ຕໍ່ໄປ ແຖວຮະເນາະ, ຮະມີຈັກເສັ້ນ? ຮະມີສາມເສັ້ນ ສອງ ຕົວນີ້ເນາະ, ຮິເນາະ, ຮິມີເສັ້ນດຽວເນາະ. ຟຸເນາະ, ຕົວນີ້ກໍພິເສດຄືກັນເນາະ, ຈະເປັນແຖວຮະ ແຕ່ມາຮອດໂຕນີ້ຈະເປັນອ່ານເປັນຟຸ ສີ່ເສັ້ນເນາະ, ໜຶ່ງ ສອງ ສາມ ສີ່ ເຮະເນາະ, ຕົວເຮະເສັ້ນດຽວ ເຮະ ໂຮະ ໂຮະຄ້າຍໆຕົວຮະບໍ່? ແຕ່ວ່າຕົວໂຮະມັນຈະມີຂີດສອງເສັ້ນເນາະ, ນີ້ ມີສີ່ເສັ້ນເນາະ, ໜຶ່ງ ສອງ ສາມ ສີ່ ໂອເຄເນາະ, EP ນີ້ກໍ 15 ໂຕຄືກັນເນາະ, ແຕ່ແຖວທະເນາະ, ທະ ຈິ ຊຶ ເທ ໂທະເນາະ, ນະ ນິ ນຸ ເນ ໂນະ, ຮອດແຖວຮະເນາະ. ຮະ ຮິ ຟຸ ເຮ ໂຮະເນາະ. ຕົວນີ້ຄືກັນເນາະ, ຕ້ອງໄປພະຍາຍາມຂຽນຕົວໜຶ່ງປະມານສີ່ຫ້າເທື່ອ ຫຼືວ່າຕ້ອງຂຽນຫຼາຍກວ່ານັ້ນເນາະ, ຖ້າເຮົາຍັງບໍ່ຈື່ເນາະ, ຂຽນເປັນໂຕໜຶ່ງສີ່ຫ້າເທື່ອເນາະ. ຮອດໂຮະແລ້ວເນາະ, ຮອດໂຮະແລ້ວຍັງຈັກໂຕ? ຍັງບໍ່ຫຼາຍແລ້ວເນາະ, ຍັງມີແຖວມະ ແຖວມະ ແລ້ວກໍແຖວຍະເນາະ, ແຖວລະ ແລ້ວກໍໂຮະອື່ນເນາະ. ສຳລັບຕົວທີ່ຍັງເຫຼືອຈະເອົາໄປຂຽນ ໃນ EP ຕໍ່ໄປເນາະ. ຝາກຕິດຕາມຜົນງານໄດ້ເດີ ຂອບໃຈ. ໂອເຄ ມາຕາ ມາໂຊ.